ທ່ານຜູ້ຊົມ, ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 23 ມີນາ 2026 ທີ່ຫໍສະພາແຫ່ງຊາດ. ຕິດຕາມໄດ້ຈາກ ຈັນສະໝອນ ວົງສົດ ທີມຂ່າວໂທລະພາບແຫ່ງຊາດລາວ ມີລາຍງານ. ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ໄດ້ໄຂຂຶ້ນຢ່າງເປັນທາງການ. ວາລະທີ່ສຳຄັນແມ່ນໄດ້ຮັບຟັງການລາຍງານຜົນການເລືອກຕັ້ງ ແລະ ຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10, ໂຄງປະກອບການຈັດຕັ້ງບຸກຄະລາກອນຂອງສະພາແຫ່ງຊາດ, ການເລືອກຕັ້ງປະທານປະເທດ, ຮອງປະທານປະເທດ, ການເລືອກຕັ້ງນາຍົກລັດຖະມົນຕີ, ສະເໜີການແຕ່ງຕັ້ງຮອງນາຍົກລັດຖະມົນຕີ ພ້ອມໂຄງປະກອບຂອງການຈັດຕັ້ງລັດຖະບານຊຸດໃໝ່. ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດຊຸດທີ 9 ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ມີບັນດາທ່ານຜູ້ນຳພັກລັດ, ອະດີດການນຳຂັ້ນສູງ, ທູຕານຸທູດ, ຕາງໜ້າອົງການຈັດຕັ້ງມະຫາຊົນ, ສະມາຊິກສະພາແຫ່ງຊາດຊຸດທີ 10 ເຂົ້າຮ່ວມ. ທ່ານປະທານສະພາແຫ່ງຊາດຊຸດທີ 9 ໄຊສົມພອນ ພົມວິຫານ ໃນນາມເຮັດໜ້າທີ່ປະທານກອງປະຊຸມ ໄດ້ຂຶ້ນກ່າວສຸນທອນພົດໄຂກອງປະຊຸມຢ່າງເປັນທາງການ, ໂດຍໄດ້ກ່າວວ່າ ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ຈະໄດ້ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນ ເປັນຕົ້ນແມ່ນການຮັບຟັງລາຍງານຜົນການເລືອກຕັ້ງ ແລະ ຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10, ໂຄງປະກອບການຈັດຕັ້ງ ແລະ ບຸກຄະລາກອນຂອງສະພາແຫ່ງຊາດ, ການເລືອກຕັ້ງປະທານປະເທດ, ຮອງປະທານປະເທດ, ການເລືອກຕັ້ງນາຍົກລັດຖະມົນຕີ, ສະເໜີການແຕ່ງຕັ້ງຮອງນາຍົກລັດຖະມົນຕີ, ໂຄງປະກອບການຈັດຕັ້ງຂອງຄະນະລັດຖະບານຊຸດໃໝ່, ພິຈາລະນາຮັບຮອງເອົາການເລືອກຕັ້ງຫົວໜ້າອົງການໄອຍະການປະຊາຊົນສູງສຸດ, ປະທານສານປະຊາຊົນສູງສຸດ. ໜຶ່ງ, ຮັບຟັງລາຍງານຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບຜົນສຳເລັດຂອງການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂອງແຂວງຊຸດທີ 5. ສອງ, ພິຈາລະນາຮັບຮອງການເລືອກຕັ້ງບັນດາຕຳແໜ່ງທີ່ສຳຄັນຂອງລັດ ແລະ ໂຄງປະກອບກົງຈັກການຈັດຕັ້ງຂອງອົງການອຳນາດລັດ. ສາມ, ພິຈາລະນາ ແລະ ຮັບຮອງບົດລາຍງານກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030. ສີ່, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງເອົາດ້ານຫຼັກການ ໂຄງການລົງທຶນກໍ່ສ້າງທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວຫວຽດນາມ ດ້ວຍຮູບແບບ BOT. ຫ້າ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສານປະຊາຊົນສູງສຸດ. ຫົກ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 2030 ຂອງອົງການໄອຍະການປະຊາຊົນສູງສຸດ. ເຈັດ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ຂອງອົງການກວດກາແຫ່ງລັດ. ແປດ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການເຄື່ອນໄຫວວຽກງານ 5 ປີ 2026 2030 ຂອງອົງການກວດສອບແຫ່ງລັດ. ເກົ້າ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວ 5 ປີ ແຕ່ປີ 2026 ເຖິງ 2030 ຂອງສະພາແຫ່ງຊາດຊຸດທີ 10. 10, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ຈາກນັ້ນ, ທ່ານນາງ ສີໄສ ລືເດດມູນສອນ ຮອງປະທານຄະນະກຳມະການເລືອກຕັ້ງລະດັບຊາດ ໄດ້ລາຍງານຜົນການເລືອກຕັ້ງຂອງສະມາຊິກສະພາແຫ່ງຊາດຊຸດທີ 10 ພ້ອມຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ໄດ້ແບ່ງອອກເປັນ 18 ເຂດເລືອກຕັ້ງທີ່ມີຜູ້ຮັບສະໝັກເລືອກຕັ້ງ 1,284 ທ່ານ, ໃນນັ້ນຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນ 243 ທ່ານ, ຍິງ 66 ທ່ານ ແລະ ສະມາຊິກສະພາປະຊາຊົນນະຄອນຫຼວງແຂວງຊຸດທີ 5 ຈຳນວນ 1,041 ທ່ານ, ເປັນຍິງ 290 ທ່ານ. ມີໜ່ວຍປ່ອນບັດເລືອກຕັ້ງທົ່ວປະເທດທັງໝົດ 8,351 ໜ່ວຍ. ທົ່ວປະເທດມີຜູ້ມີສິດປ່ອນບັດເລືອກຕັ້ງທັງໝົດມີ 4 ລ້ານ 7 ແສນກວ່າຄົນ, ຍິງ 2 ລ້ານ 3 ແສນກວ່າຄົນ ແລະ ມີຜູ້ໄປໃຊ້ສິດປ່ອນບັດເລືອກຕັ້ງຕົວຈິງ 4 ລ້ານ 6 ແສນກວ່າຄົນ, ເທົ່າກັບ 97% ຂອງຈຳນວນຜູ້ມີສິດເລືອກຕັ້ງ. ໃນນັ້ນ ຜູ້ມີສິດປ່ອນບັດເລືອກຕັ້ງຢູ່ຕ່າງປະເທດມີ 23,000 ກວ່າຄົນ, ຍິງ 7,700 ກວ່າຄົນ. ຈາກນັ້ນ ທ່ານ ໄຊສົມພອນ ພົມວິຫານ ໄດ້ລາຍງານຜົນການຈັດຕັ້ງປະຕິບັດວຽກງານ 5 ປີຜ່ານມາ ແລະ ກ່າວອຳລາໜ້າທີ່. ກອງປະຊຸມໄດ້ດຳເນີນການເລືອກຕັ້ງໂຄງປະກອບກົງຈັກຂອງສະພາແຫ່ງຊາດຊຸດທີ 10 ເຊັ່ນ ປະທານສະພາ, ຮອງປະທານ, ປະທານກຳມາທິການ, ຮອງປະທານກຳມາທິການ ປະຈຳສະພາແຫ່ງຊາດຊຸດທີ 10. ກອງປະຊຸມໄດ້ເຫັນດີເອກະພາບເລືອກເອົາທ່ານ ໄຊສົມພອນ ພົມວິຫານ ເປັນປະທານສະພາແຫ່ງຊາດຊຸດທີ 10 ອີກວາລະໜຶ່ງ. ເລືອກເອົາທ່ານນາງ ສຸນທອນ ໄຊຍະຈັກ, ທ່ານ ວິໄລວົງ ບຸດຕະຄຳ, ທ່ານ ກອງແກ້ວ ໄຊສົງຄາມ, ທ່ານ ໝອນໄຊ ລາວມົວຊົງ ເປັນຮອງປະທານສະພາແຫ່ງຊາດ. ເລືອກເອົາຄະນະປະຈຳສະພາແຫ່ງຊາດ ແລະ ປະກາດແຕ່ງຕັ້ງຮອງປະທານກຳມາທິການ ພ້ອມດ້ວຍການປະກາດແຕ່ງຕັ້ງຫົວໜ້າຫ້ອງວ່າການສະພາແຫ່ງຊາດຊຸດທີ 10. ພາຍຫຼັງສຳເລັດການຮັບຮອງເອົາກົງຈັກການຈັດຕັ້ງຂອງສະພາແຫ່ງຊາດຊຸດທີ 10 ແລ້ວ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ລາຍງານການປະຕິບັດໜ້າທີ່ຂອງຕົນ 5 ປີຜ່ານມາ ແລະ ກ່າວອຳລາໜ້າທີ່. ກອງປະຊຸມໄດ້ສືບຕໍ່ດຳເນີນການພິຈາລະນາ ແລະ ຮັບຮອງເອົາການເລືອກຕັ້ງປະທານປະເທດ, ຮອງປະທານປະເທດ, ໂດຍກອງປະຊຸມໄດ້ເຫັນດີເປັນເອກະພາບເລືອກເອົາທ່ານ ທອງລຸນ ສີສຸລິດ ເປັນປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເຫັນດີເລືອກເອົາທ່ານນາງ ວຽງທອງ ສີພັນດອນ ເປັນຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈາກນັ້ນທີ່ປະຊຸມ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລາຍງານການຈັດຕັ້ງປະຕິບັດວຽກງານການປະຕິບັດໜ້າທີ່ 5 ປີຜ່ານມາ ແລະ ກ່າວອຳລາໜ້າທີ່ແລ້ວ. ຈາກນັ້ນ ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ຂຶ້ນຜ່ານໜັງສືສະເໜີຂອງປະທານປະເທດ ກ່ຽວກັບບຸກຄະລາກອນເລືອກຕັ້ງນາຍົກລັດຖະມົນຕີ ແລະ ສະເໜີເລືອກເອົາທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີ ພາຍຫຼັງໄດ້ຮັບການແຕ່ງຕັ້ງເປັນນາຍົກລັດຖະມົນຕີ ໄດ້ຂຶ້ນກ່າວຮັບຕຳແໜ່ງ ແລະ ສະເໜີໂຄງປະກອບກົງຈັກ ແລະ ຄະນະລັດຖະບານຊຸດໃໝ່. ຈາກນັ້ນໄດ້ແຕ່ງຕັ້ງທ່ານ ສະເຫຼີມໄຊ ກົມມະສິດ, ທ່ານ ຄຳພັນ ພົມມະທັດ, ທ່ານ ທອງສະດິດ ມັງໜໍ່ເມກ, ພົນເອກ ຄຳລຽງ ອຸທະໄກສອນ, ທ່ານ ສັນຕິພາບ ພົມວິຫານ ແລະ ທ່ານ ທອງສະຫວັນ ພົມວິຫານ ເປັນຮອງນາຍົກລັດຖະມົນຕີໃນຄະນະລັດຖະບານຊຸດໃໝ່. ທີ່ປະຊຸມໄດ້ສືບຕໍ່ພິຈາລະນາ ແລະ ຮັບຮອງການເລືອກຕັ້ງເອົາຫົວໜ້າອົງການໄອຍະການປະຊາຊົນສູງສຸດ ແລະ ປະທານສານປະຊາຊົນສູງສຸດ, ໂດຍໄດ້ເຫັນດີເປັນເອກະພາບເລືອກເອົາ ພົນຈັດຕະວາ ລີວົງ ລາວລີ ເປັນຫົວໜ້າອົງການໄອຍະການປະຊາຊົນສູງສຸດ ແລະ ທ່ານ ໄພວີ ສີບົວລິພາ ເປັນປະທານສານປະຊາຊົນສູງສຸດ, ທ່ານ ວຽງທະວີສອນ ເທບພະຈັນ ເປັນປະທານອົງການກວດສອບແຫ່ງລັດ. ສ່ວນໃນວາລະຂອງຕອນບ່າຍ, ບັນດາສະມາຊິກສະພາແຫ່ງຊາດຈະໄດ້ພ້ອມກັນພິຈາລະນາ ແລະ ຮັບຮອງເອົາວຽກງານຂອງລັດຖະບານ, ເປັນຕົ້ນແມ່ນບົດລາຍງານການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ກໍຄື 2026 ຫາ 2030. ລາຍລະອຽດທີມຂ່າວໂທລະພາບແຫ່ງຊາດຈະລາຍງານໃນພາກຂ່າວຕໍ່ໄປ. ວິລະບຸນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກສະພາແຫ່ງຊາດ.